ປະເທດລາວຕັ້ງຢູ່ອາຊີຕາເວັນອອກສຽງໃຕ້, ເປັນປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ, ແຕ່ມີຄວາມສວຍງາມທາງດ້ານທຳມະຊາດ ແລະ ວັດທະນະທຳອັນເກົ່າແກ່. ປະຊາຊົນທີ່ມີມິດໄມຕີຈິດ, ມິດສຳພັນທີ່ດີງາມ, ຊຶ່ງກໍໄດ້ສ້າງຄວາມປະທັບໃຈແກ່ຊາວໂລກທັງຫຼາຍ. ແຜນພັດທະນາ 5 ປີ ຄັ້ງທີ 7 ຂອງ ສປປ ລາວ ໄດ້ກຳນົດນະໂຍບາຍເປີດກວ້າງການເຊື່ອມໂຍງເສດຖະກິດກັບສາກົນ, ຄຽງຄູ່ກັບການພັດທະນາກໍ່ສ້າງພື້ນຖານໂຄງລ່າງ ແລະ ພັດທະນາອຸດສາຫະກຳທ່ອງທ່ຽວ, ເພື່ອກະຕຸ້ນການຂະຫຍາຍຕົວທາງດ້ານເສດຖະກິດ ແລະ ການດຶງດູດການລົງທຶນຈາກຕ່າງປະເທດ. ເລີ່ມແຕ່ ສປປ ລາວ ແລະ ສປ ຈີນ ໄດ້ມີການສ້າງສາຍພົວພັນທາງດ້ານການທູດເປັນຕົ້ນມາ, ສອງປະເທດໄດ້ຮັກສາສາຍພົວພັນມິດຕະພາບອັນດີງາມຕະຫຼອດມາ. ລັດຖະບານຂອງ ສປ ຈີນ ເວລາໃດລ້ວນແລ້ວແຕ່ໃຫ້ຄວາມໃສ່ໃຈເປັນພິເສດຕໍ່ສາຍພົວພັນຮ່ວມມືທາງດ້ານເສດຖະກິດການຄ້າຂອງສອງປະເທດລາວ-ຈີນ. ນະໂຍບາຍສົ່ງເສີມການລົງທຶນຂອງລັດຖະບານລາວໄດ້ວາງອອກ, ໄດ້ດຶງດູດເອົານັກລົງທຶນຂອງ ສປ ຈີນ ເຂົ້າມາລົງທຶນຢູ່ ສປປ ລາວ ນັບມື້ນັບຫຼາຍຂຶ້ນ. ກຸ່ມບໍລິສັດອະສັງຫາລິມະຊັບຫວານເຟິງ ຊຽງໄຮ້ ສປ ຈີນ ເປັນກຸ່ມບໍລິສັດທີ່ມີປະສົບການໃນການດຳເນີນທຸລະກິດດ້ານອະສັງຫາລິມະຊັບມາໄດ້ 20 ກວ່າປີ. ໄດ້ສ້າງຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມສາມາດໃນການແຂ່ງຂັນ, ພ້ອມທັງມີເຄືອຂ່າຍຄູ່ຮ່ວມທຸລະກິດຈຳນວນຫຼວງຫຼາຍທີ່ເປັນບໍລິສັດຂະໜາດໃຫຍ່ທີ່ມີຊື່ສຽງໃນໂລກ, ເປັນຄູ່ຮ່ວມມືດຳເນີນທຸລະກິດກັບບໍລິສັດອະສັງຫາລິມະຊັບຫວານເຟິງ ຊຽງໄຮ້ ສປ ຈີນ ມາໄດ້ຫຼາຍສິບປີ. ກອງປະຊຸມໃຫຍ່ຊຸດທີ 17 ຂອງສູນກາງພັກຄອມມູນິດຈີນ ໄດ້ກຳນົດວ່າ ກ້າວອອກໄປເພື່ອຊອກໂອກາດລົງທຶນຢູ່ຕ່າງປະເທດ ພາຍໃຕ້ເງື່ອນໄຂຄືດັ່ງກ່າວ. ໃນວັນທີ 28 ທັນວາ ປີ 2011 ກຸ່ມບໍລິສັດອະສັງຫາລິມະຊັບຫວານເຟິງ ຊຽງໄຮ້ ສປ ຈີນ ໄດ້ເຊັນສັນຍາກັບລັດຖະບານແຫ່ງ ສປປ ລາວ ເພື່ອຮ່ວມມືພັດທະນາເຂດເສດຖະກິດສະເພາະບຶງທາດຫຼວງ, ໂດຍມີພະນະທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານນາງ ປູ້ ຈຽນກວາ ອະດີດເອກອັກຄະລັດຖະທູດແຫ່ງ ສປ ຈີນ ປະຈຳ ສປປ ລາວ ແລະ ພະນັກງານການນຳພັກລັດຈາກກະຊວງຂະແໜງການທີ່ກ່ຽວຂ້ອງ ໄດ້ໃຫ້ກຽດເຂົ້າຮ່ວມພິທີເຊັນສັນຍາດັ່ງກ່າວ. ເຂດເສດຖະກິດສະເພາະບຶງທາດຫຼວງ ຫຼື ເອີ້ນວ່າທາດຫຼວງເມືອງສະຫວັນເດິ່ງດິນ ແມ່ນຕັ້ງຢູ່ໃຈກາງນະຄອນຫຼວງວຽງຈັນ, ເປັນທີ່ຕັ້ງທີ່ໂດດເດັ່ນ, ການສັນຈອນສະດວກສະບາຍ, ຊຶ່ງມີເນື້ອທີ່ທັງໝົດ 365 ເຮັກຕາ, ຄາດຄະເນມູນຄ່າການລົງທຶນທັງໝົດປະມານ 1,600 ລ້ານໂດລາສະຫະລັດ. ແຜນພັດທະນາແມ່ນຈະສ້າງເປັນເມືອງໃໝ່ຢູ່ແຄມບຶງນ້ຳໃຫຍ່ ທີ່ປະກອບມີສະຖານທີ່ວັດທະນະທຳ, ສະຖານທີ່ທ່ອງທ່ຽວ, ສະຖານທີ່ບັນເທີງ, ບ່ອນພັກຜ່ອນຢ່ອນກາຍ, ສູນການຄ້າ, ໂຮງແຮມ, ເຮືອນທີ່ຢູ່ປະກອບມີທັງໝົດເຮືອນວິລາ ແລະ ອາພາດເມັນລະດັບສູງ. ບຶງທາດຫຼວງມີຕຳນານອັນເກົ່າແກ່ເລົ່າລືກັນມາແຕ່ດົນນານ ວ່າເຂດນີ້ແມ່ນຕົ້ນກຳເນີດຂອງການສ້າງອານາຈັກລ້ານຊ້າງ. ໃນປັດຈຸບັນເໝືອນສິ່ງມະຫັດສະຈັນເກີດຂຶ້ນ, ຊຶ່ງເຂດດັ່ງກ່າວນີ້ກຳລັງຈະເກີດເປັນເມືອງໃໝ່ທີ່ທັນສະໄໝພົ້ນໂຜ່ຂຶ້ນມາ ແລະ ເຜີຍໂສມໜ້າໃຫ້ຊາວໂລກຮັບຮູ້. ການພັດທະນາທາດຫຼວງເມືອງສະຫວັນເທິງດິນແຫ່ງນີ້ ແມ່ນຈະເນັ້ນໃສ່ການປົກປັກຮັກສາສິ່ງແວດລ້ອມ, ລະບົບນິເວດນານາພັນ, ສ້າງເປັນເຂດຂຽວ, ສ້າງສະພາບແວດລ້ອມທີ່ດີແກ່ການດຳລົງຊີວິດ, ສ້າງເປັນແຫຼ່ງທ່ອງທ່ຽວທຳມະຊາດທີ່ປະສົມປະສານກັບວັດທະນະທຳອັນເກົ່າແກ່ ເພື່ອໃຫ້ນັກທ່ອງທ່ຽວໃນທົ່ວໂລກໄດ້ເຂົ້າມາທ່ຽວຊົມ. ຈາກຫົນທາງໃຫຍ່ເຂົ້າສູ່ເຂດໂຄງການ, ສິ່ງທຳອິດທີ່ທ່ານຈະໄດ້ເຫັນແມ່ນຕຶກຫ້ອງການ ແລະ ສູນຮັບແຂກຂອງໂຄງການ. ນອກນີ້ຍັງມີຕຶກສຳນັກງານຫ້ອງການຂອງຄະນະກຳມະການແຫ່ງຊາດເພື່ອຄຸ້ມຄອງເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະຢູ່ ສປປ ລາວ, ຊຶ່ງເປັນຕຶກຫ້ອງການສູນກາງລວມຂອງຄະນະຮັບຜິດຊອບວຽກງານຄຸ້ມຄອງເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະໃນຂອບເຂດທົ່ວປະເທດລາວ. ຢູ່ທາງທິດເໜືອຂອງຕຶກຫ້ອງການຂອງໂຄງການ ແມ່ນເປັນເຂດທຸລະກິດການເງິນ. ເຂດນີ້ຈະສະແດງອອກເຖິງບັນຍາກາດການຄ້າທີ່ທັນສະໄໝໃນລະດັບສາກົນ, ຊຶ່ງເຂດທຸລະກິດການເງິນທັງໝົດຈະເຊື່ອມຕໍ່ເຂົ້າກັນດ້ວຍທາງທິວທັດຈຳນວນໜຶ່ງ, ໂດຍມີສະພາບແວດລ້ອມການເຮັດວຽກທີ່ທັນສະໄໝ, ບໍ່ເຄັ່ງຕຶງ ແລະ ສະດວກສະບາຍ, ຈະສາມາດດຶງດູດເອົາບໍລິສັດ ແລະ ທະນາຄານ ຫຼື ສະຖາບັນການເງິນທີ່ມີຊື່ສຽງລະດັບສາກົນເຂົ້າມາຢູ່ໃນເຂດນີ້, ແນໃສ່ເພື່ອປະກອບສ່ວນສ້າງຄວາມເຂັ້ມແຂງທາງດ້ານການເງິນແກ່ການພັດທະນາເສດຖະກິດສັງຄົມແຫ່ງຊາດຂອງ ສປປ ລາວ. ຕິດກັບເຂດທຸລະກິດການເງິນ ແມ່ນເປັນເຂດຕຶກຄອນໂດ, ເຮືອນອາພາດເມັນລະດັບສູງ, ຫ້ອງການ, ໂຮງແຮມຫ້າດາວ ແລະ ສະຖານທີ່ບັນເທີງຕ່າງໆ ເຕົ້າໂຮມກັນຢູ່ໃນເກາະໜ່ວຍນີ້, ໂດຍອອກແບບກໍ່ສ້າງແຕ່ລະຕຶກ ລ້ວນແລ້ວແຕ່ມີລັກສະນະເອກະລັກສະເພາະຕົວທີ່ແຕກຕ່າງກັນ. ສະຖານທີ່ບັນເທີງ, ຮ້ານອາຫານ ແລະ ສູນການກິລາ ຈະມີຢູ່ອ້ອມຮອບໜອງນ້ຳ. ຢູ່ເທິງດາດຟ້າຂອງໂຮງແຮມຈະມີຮ້ານອາຫານຂອງບັນດາປະເທດອາຊຽນ ເພື່ອໃຫ້ຜູ້ຮັບປະທານອາຫານໄດ້ຊົມທິວທັດຂອງໂຄງການ ແລະ ກະທິວທັດຂອງນະຄອນຫຼວງວຽງຈັນ. ເກາະທີ່ຕັ້ງຢູ່ດ້ານຕາເວັນຕົກສຽງໃຕ້ ແມ່ນເປັນເຂດໂຮງແຮມຫ້າດາວ ແລະ ສູນບັນເທີງຂະໜາດໃຫຍ່, ໂດຍມີຮູບລັກສະນະພາຍນອກເປັນຮູບປັ້ນພະຍານາກ ແລະ ເອກະລັກວັດທະນະທຳລາວຕ່າງໆ, ຊຶ່ງໄດ້ເຕົ້າໂຮມເອົາສະຖາປັດຕະຍະກຳທີ່ທັນສະໄໝ. ນອກນີ້ຍັງພຽບພ້ອມໄປດ້ວຍຮ້ານຄ້າ, ຮ້ານສັບພະສິນຄ້າ, ຊຶ່ງມີຄວາມສະດວກສະບາຍໃນການຊົມຊື້ສິນຄ້າ ແລະ ທັງເປັນບ່ອນພັກຜ່ອນຢ່ອນອາລົມທີ່ມີເອກະລັກສະເພາະຕົວ. ເດີ່ນສະເກັດນ້ຳແຂງຂະໜາດໃຫຍ່ກໍເປັນສິ່ງໜຶ່ງຕື່ມເຕັມໃຫ້ແກ່ປະເທດລາວທີ່ບໍ່ມີບ່ອນຫຼິ້ນກິລາລະດູໜາວ. ໂຮງແຮມລະດັບຫ້າດາວ ແລະ ລະດັບເກີນຫ້າດາວ, ພ້ອມດ້ວຍອາພາດເມັນທີ່ປະກອບດ້ວຍສິ່ງອຳນວຍຄວາມສະດວກຢ່າງຄົບຊຸດ, ມີການບໍລິການຢ່າງຄົບວົງຈອນ, ມີບັນຍາກາດທີ່ອົບອຸ່ນ. ໃນໂຮງແຮມຍັງມີຮ້ານສະປາອາຊີຕາເວັນອອກສຽງໃຕ້ລະດັບສູງ, ສູນບຳບັດສຸຂະພາບ, ສູນຮັກສາສຸຂະພາບເພດຍິງ ແລະ ການບໍລິການອື່ນໆ. ຫ້ອງພັກທີ່ກວ້າງຂວາງ ແລະ ມີອ່າງນ້ຳໃຫຍ່ຄືກັບຫາງເຮືອຢູ່ລະບຽງຂອງຫ້ອງ, ເຮັດໃຫ້ແຂກທີ່ເຂົ້າພັກສາມາດຊົມວິວຄວາມງາມຂອງບຶງທາດຫຼວງໃນເວລາພັກຜ່ອນ. ຢູ່ແຄມໜອງອີກດ້ານໜຶ່ງແມ່ນທາດຮູບປັ້ນພະຍານາກ, ເປັນເຈດີທີ່ສູງທີ່ສຸດຂອງອາຊີຕາເວັນອອກສຽງໃຕ້ ຫຼື ອາດຈະເປັນທີ່ສູງສຸດຂອງໂລກ. ຊຶ່ງເຈດີແຫ່ງນີ້ຈະເປັນສະຖານທີ່ໃຫ້ປະຊາຊົນລາວໄປໄຫວ້ພາວະນາໃຫ້ຕົນເອງ ພ້ອມດ້ວຍປະຊາຊົນລາວ ແລະ ຊາວໂລກທັງຫຼາຍຈົ່ງມີແຕ່ຄວາມສຸກ. ໄປທາງທິດຕາເວັນອອກສຽງເໜືອຂອງເຈດີ ແມ່ນທາງເຂົ້າເດີ່ນວັດ. ວັດແຫ່ງນີ້ຈະເປັນສະຖານທີ່ສັກກາລະບູຊາທາງສາສະໜາ. ອ້ອມຂ້າງຈະມີຫໍວາງສະແດງວັດທະນະທຳລ້ານຊ້າງ ແລະ ຮ້ານຂາຍເຄື່ອງທີ່ລະນຶກ ທີ່ມີວັດທະນະທຳລ້ານຊ້າງເປັນພື້ນຖານ, ສະແດງອອກເຖິງປະເພນີ ແລະ ວັດທະນະທຳບັນດາເຜົ່າຂອງລາວ ແບບເຕົ້າໂຮມສະຖາປັດຕະຍະກຳລາວດັ້ງເດີມ. ລຽບຕາມແຄມຖະໜົນຮອບໜອງ, ແຄມຝັ່ງດ້ານໃຕ້ຂອງໜອງ ແມ່ນເປັນເຂດເຮືອນພັກລະດັບສູງທີ່ປະກອບມີນ້ຳ ແລະ ເຂດຂຽວ, ແນໃສ່ສ້າງເປັນເຂດທີ່ມີອາກາດສົດຊື່ນເຢັນສະບາຍ. ເຮືອນວິນລາພ້ອມດ້ວຍອາພາດເມັນ ແລະ ຕຶກຄອນໂດຢູ່ເຂດນີ້ ຊຶ່ງປະກອບມີຫຼາຍລະດັບ, ຫຼາຍມາດຕະຖານ, ສາມາດສ້າງຄວາມເພິ່ງພໍໃຈແກ່ທຸກຊັ້ນຄົນທີ່ຕ້ອງການເຮືອນຢູ່ອາໄສ. ຝັ່ງກົງກັນຂ້າມຢູ່ດ້ານທິດເໜືອ ແມ່ນເປັນເຂດອາພາດເມັນທີ່ປະກອບດ້ວຍທິວທັດທຳມະຊາດທີ່ສວຍງາມ, ມີສະຖານທີ່ກວ້າງຂວາງ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງທຸກຊັ້ນຄົນທີ່ມາອາໄສຢູ່ໃນເຂດນີ້, ຍົກສູງມາດຕະຖານການດຳລົງຊີວິດຢ່າງຮອບດ້ານ ດ້ວຍການສະໜອງຄວາມສຸກ, ຄວາມສະດວກສະບາຍແກ່ການດຳລົງຊີວິດປະຈຳວັນ, ປະກອບມີໂຮງໝໍ ແລະ ໂຮງຮຽນນານາຊາດຢູ່ອ້ອມຂ້າງ ເພື່ອຕື່ມເຕີມຄວາມສະດວກສະບາຍໃນການດຳລົງຊີວິດຢູ່ໃນເຂດນີ້ໃຫ້ໄດ້ລະດັບມາດຕະຖານສາກົນ. ໂຮງໝໍສາກົນຈະໃຫ້ການບໍລິການປິ່ນປົວຢ່າງຄົບວົງຈອນທີ່ໄດ້ມາດຕະຖານລະດັບສາກົນ, ທີ່ສາມາດໃຫ້ການບໍລິການຄົນເຈັບໄດ້ເຖິງ 500 ກວ່າຕຽງ ແລະ ປະກອບມີເຄື່ອງອຸປະກອນການແພດທີ່ທັນສະໄໝ, ຊຶ່ງປະກອບມີການປິ່ນປົວ, ກວດສຸຂະພາບ, ການປ້ອງກັນພະຍາດ, ໃຫ້ຄຳປຶກສາການແພດ, ການບົ່ງມະຕິ ແລະ ປິ່ນປົວທາງໄກ ແລະ ການບໍລິການລະດັບ VIP ແລະ ອື່ນໆ. ໂຮງຮຽນນານາຊາດມີສະພາບແວດລ້ອມທີ່ສະຫງົບ, ຫ້ອງຮຽນທີ່ສະອາດກວ້າງຂວາງ, ປະກອບມີອຸປະກອນການສຶກສາຢ່າງຄົບຊຸດ, ມີຄູອາຈານທີ່ມີຄວາມຮູ້ຄວາມສາມາດ ແລະ ປະສົບການສິດສອນລະດັບມາດຕະຖານສາກົນ. ພ້ອມນີ້ກໍຈະເຊື່ອມຕໍ່ລະບົບການສຶກສາກັບໂຮງຮຽນຕ່າງປະເທດທີ່ມີຊື່ສຽງໃນໂລກ. ດ້ານທິດຕາເວັນອອກຂອງໂຮງຮຽນນານາຊາດ ແມ່ນເຂດທຸລະກິດໂຮງແຮມ, ຊຶ່ງປະກອບມີໂຮງແຮມຫຼາຍລະດັບເຕົ້າໂຮມຢູ່ເຂດນີ້, ຊຶ່ງໂຮງແຮມແຕ່ລະຫຼັງໄດ້ອອກແບບກໍ່ສ້າງ ແລະ ຕົບແຕ່ງພາຍໃນທີ່ເປັນເອກະລັກສະເພາະຕົວແຕກຕ່າງກັນ. ໂຮງແຮມທີ່ມີເອກະລັກແຕກຕ່າງກັນ ຈະດຶງດູດເອົານັກທ່ອງທ່ຽວທີ່ມີຄວາມສົນໃຈແຕກຕ່າງກັນເຂົ້າມາພັກເຊົາ ແລະ ຊົມໃຊ້ທັງໄລຍະສັ້ນ ແລະ ໄລຍະຍາວ. ຖະໜົນຄົນຍ່າງທີ່ອອກແບບເຮືອນຊົງລາວ ຈະສະແດງເຖິງວັດທະນະທຳພື້ນເມືອງຂອງລາວ ທີ່ເປັນພື້ນຖານແກ່ວັດທະນະທຳໃນຍຸກທັນສະໄໝ. ຮ້ານຄ້າທີ່ວາງສະແດງສິນຄ້ານານາຊະນິດ, ຮ້ານຂາຍເຄື່ອງຫັດຖະກຳ, ຮ້ານອາຫານທີ່ມີຫຼາຍລົດຫຼາຍຊາດຫຼາຍຊະນິດ, ຮ້ານກາເຟ, ບາ, ຮ້ານເຕັ້ນລຳ, ຮ້ານເສີມສວຍ, ຮ້ານນວດແຜນບູຮານ ແລະ ອື່ນໆ ຢ່າງຄົບຊຸດເຕົ້າໂຮມຢູ່ເຂດນີ້. ດ້ານຕາເວັນຕົກຂອງຖະໜົນໃຫຍ່ຂອງໂຄງການ ແມ່ນເປັນເຂດອາພາດເມັນ, ຕຶກຄອນໂດ, ຕຶກຫ້ອງການ, ສູນການຄ້າ ແລະ ຮ້ານອາຫານ, ສາມາດສຳຜັດໄດ້ເຖິງຄວາມທັນສະໄໝລ້ຳຍຸກ. ທຸກທ່ານທີ່ມາຊົມໃຊ້ຈະພັກຢູ່ເຂດນີ້ ຈະສາມາດເລືອກໄດ້ຕາມຄວາມມັກຄວາມຕ້ອງການຂອງແຕ່ລະທ່ານ, ຊຶ່ງຈະເຮັດໃຫ້ທຸກທ່ານເພິ່ງພໍໃຈກັບການໃຊ້ຊີວິດ, ການພັກເຊົາ ແລະ ການເຮັດວຽກຢູ່ໃນເຂດນີ້. ເກາະສະຖານທີ່ບັນເທີງແມ່ນເປັນເໝືອນໄຂ່ມຸກເມັດໜຶ່ງໃນເຂດບຶງທາດຫຼວງ. ນອກຈາກທີ່ມີໂຮງແຮມຫ້າດາວ ແລະ ອາພາດເມັນແລ້ວ, ຍັງມີຮ້ານກາເຟ, ຮ້ານອາຫານ, ຮ້ານບັນເທີງ, ຮ້ານປຶ້ມ, ໂຮງຮູບເງົາ, ໂຮງລະຄອນ, ຮ້ານຄ້າປອດພາສີ, ສູນການຄ້າສາກົນ ແລະ ສູນການຄ້າຂະໜາດໃຫຍ່ແບບຄົບວົງຈອນ, ບໍລິສັດດ້ານການບັນເທີງຂະໜາດໃຫຍ່ທັງຫຼາຍ, ລວມທັງໂຮງສາຍຮູບເງົາສີ່ມິຕິ, ດິສໂກເທັກ, ໂຮງເຕັ້ນລຳ ແລະ ອື່ນໆ, ພ້ອມດ້ວຍຮ້ານຂອງປະເທດຕ່າງໆໃນໂລກຈະເຕົ້າໂຮມກັນຢູ່ໃນເຂດນີ້. ຄົນທັງພາຍໃນ ແລະ ຕ່າງປະເທດ ເມື່ອເຂົ້າມາຢູ່ ຫຼື ດຳເນີນທຸລະກິດຢູ່ໃນເຂດນີ້ແລ້ວ ຈະສຳຜັດກັບຄວາມສວຍງາມ ແລະ ຄວາມສະດວກສະບາຍໂດຍບໍ່ຮູ້ສຶກຕົວ. ການອອກແບບທີ່ເປັນເອກະລັກສະເພາະຕົວ ພ້ອມທັງທິວທັດທີ່ສວຍງາມຢູ່ໃນເຂດນີ້ ມັນບໍ່ພຽງແຕ່ຮ້ານອາຫານທີ່ມີລົດຊາດແຊບຊ້ອຍເທົ່ານັ້ນ, ຍັງປະກອບມີຄົນທີ່ມາຈາກຫຼາຍປະເທດມາເຕົ້າໂຮມກັນຢູ່ດ້ວຍຄວາມເປັນມິດໄມຕີທີ່ດີ. ແມ່ນ້ຳຂອງເປັນໄຂ່ມຸກທີ່ປະກາຍແສງອາຊີຕາເວັນອອກສຽງໃຕ້, ແມ່ນອ່າວທີ່ຮຸ່ງເຮືອງສະຫງົບສຸກ. ຊາວໂລກທັງຫຼາຍຈະຈ້ອງຕາມອງຕໍ່ສິ່ງມະຫັດສະຈັນທີ່ກຳລັງຈະເກີດຂຶ້ນ. ບຶງທາດຫຼວງຂອງລາວຈະເຮັດໃຫ້ຊາວໂລກຕື່ນຕະລຶງໃຈ.